ສະບາຍດີທຸກຄົນ, ມື້ນີ້ກໍຢູ່ກັບຊ່ອງບີບີແຊນແນວ ແລະ ມື້ນີ້ບີກໍມາພ້ອມກັບເມນູທີ່ແສນຈະງ່າຍເນາະ. ວັດຖຸດິບຂອງເຮົາກໍຈະມີແຕ່ສາມຢ່າງເທົ່ານັ້ນ ຈະເປັນໝີ່, ໝີ່ຈະໃສ່ຊະນິດໃດກໍໄດ້ເນາະ, ໝີ່ຈະໃສ່ເປັນຫຍັງວະ ຍຳໆ ແລ້ວກໍຈະມີເປັນໄຂ່ ແລ້ວກໍອັນທີສາມກໍຈະເປັນຮອດດອກເນາະ. ແລະ ບີກໍໄດ້ບົດໝີ່ມາໄວ້ເປັນທີ່ຮຽບຮ້ອຍແລ້ວ ແລ້ວກໍຮອດດອກ ດຽວເຮົາໄປປະສົມກັນເລີຍ. ໃສ່ໄປເລີຍເນາະ. ບີຈະໃສ່ເປັນໄຂ່ໄກ່ສາມຟອງ. ແລ້ວກໍຄົນໃຫ້ມັນເຂົ້າກັນ. ທຸກຢ່າງໃຫ້ເຂົ້າກັນ. ເຄີຍເຮັດຈັກເທື່ອເນາະ ມາເບິ່ງວ່າມັນຈະກິນໄດ້ບໍ່. ມັນກໍຈະປະມານນີ້. ໂອເຄ ດຽວເຮົາຈະເອົາໄປຈືນເນາະ. ໂອເຄ ດຽວເຮົາຈະເອົາສິ່ງທີ່ເຮົາປະສົມໄວ້ເມື່ອກີ້ນີ້ເນາະ ລົງໄປເລີຍ. ດຽວເຮົາໄປເບິ່ງຕອນແລ້ວເລີຍເນາະ. ເສັດເປັນທີ່ຮຽບຮ້ອຍແລ້ວເນາະ. ໜ້າຕາມັນກໍຈະປະມານນີ້ ນີ້ນະ. ດຽວມາຊິມເບິ່ງເນາະວ່າລົດຊາດມັນຈະເປັນແນວໃດ. ວ້າວ! ແຊບ. ຖ້າໃຜຢາກເຮັດກໍສາມາດນຳເອົາໄປເຮັດຕາມກັນໄດ້ເນາະ ເພາະວ່າມັນກໍງ່າຍໆ ໃຊ້ແຕ່ສາມຢ່າງ. ເຄເນາະ, ສຳລັບໃຜທີ່ມັກຄລິບນີ້ກໍຝາກກົດໄລ້ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ບີເຮັດຄລິບຕໍ່ໄປ ແລະ ສຳລັບຄລິບໜ້າບີຈະມາເຮັດຄອນເທັນໃໝ່ກ່ຽວກັບຫຍັງ ກໍຝາກທຸກຄົນຕິດຕາມກັນເດີ. ບາຍບາຍ. ຂໍອະນຸຍາດໄປກິນກ່ອນ ແຊບແຮງ.